ວັນທີ 3 ມີນານີ້ ທີ່ໂຮງຮຽນມັດທະຍົມສຶກສາສົມບູນ ຊະນະສົມບູນ ໄດ້ຈັດກິດຈະກຳແຂ່ງຂັນປະກວດສິລະປະ, ວັນນະຄະດີ ແລະ ຖາມຕອບວິທະຍາສາດປະຈຳສົກຮຽນ 2025-2026 ກໍເພື່ອປະຕິບັດຕາມແຜນການດຳເນີນໂຄງການຫຼັກສູດການຮຽນການສອນຂອງຄູອາຈານ ແລະ ນ້ອງນັກຮຽນປະຈຳສົກຮຽນ 2025-2026 ຂອງໂຮງຮຽນໄປຕາມສາມລັກສະນະ ແລະ ຫ້າຫຼັກມູນການສຶກສາຂອງລາວ ທີ່ກະຊວງສຶກສາທິການ ແລະ ກິລາໄດ້ວາງອອກ. ຄຽງຄູ່ກັນນັ້ນຍັງເປັນການຝຶກແອບນັກຮຽນໃຫ້ມີຄວາມສະຫຼາດ, ແນວຄິດວ່ອງໄວ, ມີໄຫວພິບໃນການຕອບບັນຫາວິທະຍາສາດ, ພ້ອມທັງເປັນການປູກຈິດສຳນຶກໃຫ້ນັກຮຽນເຫັນໄດ້ຄວາມໝາຍ, ຄວາມສຳຄັນຂອງການປົກປັກຮັກສາສະພາບແວດລ້ອມ. ແລະ ອີກຢ່າງໜຶ່ງກໍເພື່ອເປັນການສ້າງຜົນງານ, ສ້າງຂະບວນການ ເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກ, ຂອງຊາດ ທີ່ໃກ້ຈະມາເຖິງໃນຕໍ່ໜ້ານີ້ ໃຫ້ມີບັນຍາກາດຟົດຟື້ນ. ເຊິ່ງພິທີໄດ້ຈັດຂຶ້ນຢູ່ທີ່ສະໂມສອນຂອງໂຮງຮຽນດັ່ງກ່າວ, ໂດຍມີທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງຊະນະສົມບູນ, ທ່ານ ສີທອງ ສີອຳພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ອາກອນ ບົວລີສອນ ຜູ້ອຳນວຍການໂຮງຮຽນມັດທະຍົມສຶກສາຊະນະສົມບູນ, ພ້ອມດ້ວຍຄະນະນຳຂອງເມືອງ, ຄະນະຄູອາຈານ ແລະ ນ້ອງນັກຮຽນພາຍໃນໂຮງຮຽນເຂົ້າຮ່ວມ. ເຊິ່ງໃນການປະກວດສິລະປະວັນນະຄະດີຄັ້ງນີ້ ປະກອບມີສອງປະເພດກໍຄື ການຮ້ອງເພງດ່ຽວ ແລະ ຟ້ອນສິລະປະລວມໝູ່. ສ່ວນຜົນການແຂ່ງຂັນປະເພດຮ້ອງເພງດ່ຽວຊັ້ນມັດທະຍົມຕອນຕົ້ນ, ອັນດັບທີ 1 ໄດ້ແກ່ນາງ ນຸດດາ ດວງແກ້ວ, ອັນດັບທີ 2 ໄດ້ແກ່ນາງ ທິດາວັນ ຂຸນສັກດາ. ຊັ້ນມັດທະຍົມຕອນປາຍ ອັນດັບທີ 1 ແມ່ນນາງ ນິມນະພາ ຄຳຊົມພູ, ອັນດັບທີ 2 ນາງ ອຳພາພອນ ແສງທະວົງ. ປະເພດຟ້ອນສິລະປະລວມໝູ່ ຊັ້ນມັດທະຍົມຕອນຕົ້ນ ອັນດັບທີ 1 ຊັ້ນ ມ.5 ອັນດັບທີ 2 ຊັ້ນ ມ.2. ປະເພດຟ້ອນສິລະປະລວມໝູ່ ຊັ້ນມັດທະຍົມຕອນປາຍ ອັນດັບທີ 1 ແມ່ນຊັ້ນ ມ.6 ສ່ວນອັນດັບທີ 2 ແມ່ນຊັ້ນ ມ.5. ປະເພດການປະກວດຍ່າງແບບຊຸດຣີໄຊເຄິລ ຊັ້ນມັດທະຍົມຕອນຕົ້ນ ອັນດັບທີ 1 ໄດ້ແກ່ນາງ ຈັນທະພອນ ບົວລີສອນ ຄູ່ກັບນາງ ທີມພະຈັນ ຟອງສະໝຸດ. ອັນດັບທີ 2 ໄດ້ແກ່ນາງ ເຂົ້າຫອມ ຫຼວງວິເສດ ຊັ້ນ ມ.2, ອັນດັບທີ 3 ໄດ້ແກ່ນາງ ແຕງໂມ ຄຸນສະພັກດີ ຊັ້ນ ມ.3. ປະເພດການປະກວດຍ່າງແບບຊຸດຣີໄຊເຄິລ ຊັ້ນມັດທະຍົມຕອນປາຍ ອັນດັບທີ 1 ໄດ້ແກ່ນາງ ພຸດມະນີ ບຸນໄຊຍະລັດ ຊັ້ນ ມ.5, ອັນດັບທີ 2 ນາງ ວິກັນດາ ນຸ່ງວົງ ຊັ້ນ ມ.6, ອັນດັບທີ 3 ນາງ ວິຍະດາ ຊົມພົນພັກດີ ຊັ້ນ ມ.7. ແລະ ຜົນການແຂ່ງຂັນຖາມຕອບວິທະຍາສາດ ຊັ້ນມັດທະຍົມຕອນຕົ້ນ ອັນດັບທີ 1 ໄດ້ແກ່ນາງ ຈັນທະພອນ ບົວລີສອນ, ອັນດັບທີ 2 ນາງ ພອນສະຫວັນ, ອັນດັບທີ 3 ນາງ ທິບພະຈັນ ຟອງສະໝຸດ ແລະ ຊັ້ນມັດທະຍົມຕອນປາຍ ອັນດັບທີ 1 ໄດ້ແກ່ນາງ ພຶກທະສາ ຫຼາຄຳສອນ ຊັ້ນ ມ.7, ອັນດັບທີ 2 ນາງ ບາລະມີ ບຸນບັນລິດ ຊັ້ນ ມ.5 ແລະ ອັນດັບທີ 3 ໄດ້ແກ່ນາງ ສຸກສະຫວັນ ສີພັນດວງ ຊັ້ນ ມ.7.